ບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ເຂົ້າສວນຍາມແລງອີກກ່ອນ ເຂົ້າສວນຍາມແລງອີກກ່ອນ ມາຊົມຜັກອີກກ່ອນ. ຖືວ່າຜັກບໍ່ຢາກຂາຍດີປານໃດແລ້ວເດີພີ່ນ້ອງເອີຍ ດຽວນີ້ຫັ້ນ ເພາະວ່າຜັກຫຼາຍ ສວນໃຜກໍເຕັມອາຍຸອາຍະຢູ່ ສວນໃຜກໍໄດ້ ມີແຕ່ຜັກງາມໆ ນີ້ ງາມສ່ຳໃດ ງາມສ່ຳໃດ ດູ ດູ ຜັກຫຼາຍ ຜັກຫຼາຍແລ້ວ ຜັກຫຼາຍແລ້ວ ໃຜກໍປູກງ່າຍ ເພາະວ່າມັນໜາວເນາະ ປູກແລ້ວກໍຍັງເບິດຄູ່ກົກຄູ່ກໍເລີຍ. ຜັກກາດຂຽວນີ້ ຕັດຂາຍເມື່ອກ່ອນນະ ສອງໜານນີ້ ສອງໜານເອງ ສອງໜານເຄິ່ງເນາະ ເມື່ອກ່ອນ ຜັກຫຼາຍ ໂອ້ຍ ຕາຍລະ ບາດນີ້ຊິຂາຍອອກໄດ້ໃດເນາະ. ມາເອົາເດີພີ່ນ້ອງປ້ອງປາຍ ໃຜຢາກມາເອົາເດີ ໃຫ້ຟຣີ ໃຫ້ຟຣີ. ນີ້ ງາມ ຜັກສະຫຼັດຂຽວ ຫຼາຍໜານເຕີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໜານ ກຳລັງໂຕອູໂຕອໍ. ມານີ້ກໍຜັກສະຫຼັດ ອັນນ່າ ບໍ່ແມ່ນ ຜັກກາດດອກ ຜັກກາດຊອມ ຜັກກາດຊອມ ຜັກກາດດອກ ນີ້ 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 ກຳລັງທົດລອງປູກ ກໍຖືວ່າບໍ່ມີເພ້ຍຊຸດນີ້ ໂອ້ຍ ຫຼືເປັນນຳມັນໜາວນີ້ກໍບໍ່ຮູ້ເດີພີ່ນ້ອງ. ນີ້ ສວຍງາມເລີຍ ເສຍແຕ່ຊິບໍ່ເປັນລາຄາເລີຍເນາະ ບາດນີ້ເນາະ ເພາະວ່າໃຜກໍປູກໄດ້ ໃຜກໍປູກໄດ້ຫັ້ນນະ ມັນຫຼາຍບາດນີ້. ໃນບ້ານນີ້ນະ ທຸກອັນຄູ່ເຮືອນຄູ່ຊານ ພີ່ນ້ອງເອີຍ ປູກຫັ້ນນະ ມີແຕ່ສວນໃຫຍ່ໆ ແບບນີ້ແຫຼະ ສວນໃຫຍ່ໆ ແບບຂ້ອຍນີ້ແຫຼະ ໃຜກໍປູກ ໃຜກໍປູກ ມັນຊິຂາຍອອກໃສ ບາດນີ້ຕະຫຼາດອັນດຽວຫາໄປປ້ອນເນາະ. ນີ້ ກຳລັງງາມເລີຍ ຜັກກາດກໍໄດ້ ປຸ້ຍ ງາມແທ້ງາມວ່າ. ຜັກສະຫຼັດ ຜັກສະຫຼັດກອບນີ້ກະກຳລັງຂຽວ ກຳລັງງາມຂຶ້ນນະ ນະ ຜັກກາດ ຜັກກາດດອກ ຜັກກາດຊອມ ງາມຂະໜາດເລີຍນະ ງາມສ່ຳໃດເບິ່ງເອົາ ພີ່ນ້ອງເບິ່ງເອົາ ສຸດຍອດ. ຊົມສວນຍາມແລງ ອາກາດດີດີ ມື້ນີ້ກໍໜາວໜາວ ເຮັດຫຍັງສອງຄົນນະ ໜາວ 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 ລົມເພີ່ມ ເພີ່ມ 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 ວ້າວ ນີ້ ສຸດຍອດ. ຜັກອັນນີ້ ຜັກຫອມ ຫອມລາກ ບໍ່ມີແນວໃຫ້ເບິ່ງອີກແລ້ວ ເບິ່ງຜັກອີກແລ້ວ ຫໍ່ ຍຳແຊບ. ວ້າວ ຂາຍໃນໜານໜຶ່ງອີກແລ້ວ ໜານໜຶ່ງ ສອງໜານ ສອງສາມໜານ ສີ່ຫ້າຫົກໜານ ບົງເຕັມໝົດແລ້ວເດີ ນີ້ບົງເຕັມໝົດແລ້ວ ນີ້ ນີ້ ອັນມັນດອກ ມັນໃຫຍ່ມາ ມັນກໍດອກແບບນີ້ແຫຼະເນາະ ດອກອອກ ດອກອອກ ແລ້ວກໍຈົ່ງໄວ້ໃນ ໄວ້ໃນແຕ່ຫົວປີນະ ກົກໃຫຍ່ກົກນ້ອຍສ່ຳໃດນະ. ນີ້ ຜັກກາດ ອັນຜັກສະຫຼັດຂຽວນີ້ ບົງນຳຫຼັງນີ້ ນີ້ ອັນໂຊນນີ້ ໂຊນຕັດເມື່ອກ່ອນ ຂາຍນ້ຳຂາຍນີ້ເມື່ອກ່ອນນະ ບົງເບິດແລ້ວ ນີ້ບົງເບິດກູນານແລ້ວ ສອງ ສີ່ ຫົກ ເຈັດ ແປດ ແປດນານເນາະ ນີ້ໂຊນນີ້ ຢູ່ໂຊນນີ້ແປດນານ ບົງຮຽບຮ້ອຍ. ໂອ້ຍ ເສຍແຕ່ບໍ່ເປັນລາຄາພີ່ນ້ອງເອີຍ ບໍ່ເປັນລາຄົມລາຄາເລີຍ ຜັກຫຼາຍ ມັນກໍເປັນຜົນສະທ້ອນແນວໜຶ່ງ ໃຜປູກໄດ້ປູກໄດ້ຫັ້ນນະ ເນາະ ນີ້ ງາມ. ອັນນີ້ຫັ້ນສວນຜູ້ສາວເດ້ ອັນນີ້ຜູ້ສາວ ຂ້ອຍຫາເບິ່ງມື້ກ່ອນຫັ້ນເດ້ ຜັກອີ່ຕູ່ນະ ຜັກນາງຕູ່ ກັບດອກໄມ້ເພິ່ນ ດອກຕາເວັນເດ້ນະ ງາມໆ ດອກຕາເວັນເນາະ. ຜັກຫອມປ້ອມສວດນານສະໂກ້ເລີຍນະ ໃຜກໍປູກ ພໍໃຜພໍມັນ ຜູ້ດຽວກໍສົມຜູ້ດຽວປູກຫັ້ນນະເນາະ ໄປປ້ອນຕະຫຼາດບ່ອນດຽວຫັ້ນນະ ບໍ່ມີບ່ອນໄປເນາະ ຄວາມງາມກໍແບບນີ້ລະ. ຜັກອີ່ຕູ່ງາມໆ ໃສ່ແກງ ເອີຍ ສວຍງາມ. ມານີ້ກໍສວນຜັກ ເງິນລ້ານເງິນໂກດ. ພາມາຊົມສວນ ລົມ ລົມ ລົມຮິວຮິວ ອາກາດມື້ນີ້ດີດີ ອາກາດ ລົມເອອາອີອາອີອາອີ. ບັນຍາກາດຍາມແລງ ຍາມມື້ແລງ ບ້ານເຮົາ ບ້ານນອກບ້ານນາ ບ້ານນອກບ້ານນາ ບ້ານໄຮ່ບ້ານສວນ ພີ່ນ້ອງເອີຍ. ນີ້ ມັນຊິກິນໄຫວເນາະ ປູກກິນເອງກໍໄດ້ ຄັນບໍ່ຂາຍເນາະ ປູກກິນເອງກໍກິນບໍ່ໄຫວເດ້ ຊິໄປກິນໄດ້ໃດເນາະ ນອກຈາກຂາຍຕະຫຼາດນີ້ນະ. ຄວາມງາມຫັ້ນນະ ເບິ່ງ ເບິ່ງ ນີ້ ໂຄໂລອອນຊອນເນາະ ບໍ່ໄດ້ໃສ່ຫຍັງໃດນີ້ ໃສ່ຝຸ່ນຂີ້ງົວເທື່ອດຽວເນາະ ແລ້ວກໍເລັ່ງນ້ຳເທົ່ານັ້ນນີ້ ນີ້. ງາມຫຼາຍ ບັນຍາກາດຍາມແລງ ລົງຮົ້ວລົງສວນ. ຜັກກາດຍັງບໍ່ທັນດອກ ຫາກໍເລີ່ມເປັນກົກງາມໆ ສວຍໆ ນີ້ ແມງອັນນີ້ ແມງອັນແດງໆ ປີກແດງໆ ຫັ້ນນະ ກໍເອີ້ນວ່າແມງຂີ້ໄຮ້ເນາະ. ເອີ້ນວ່າແມງຂີ້ໄຮ້ເນາະ ກິນໝາກແຕງ ກິນໃບຜັກ ນີ້ ນີ້ ກໍມີໃບອັນນີ້ ໃບຜັກກະຫ້ຽນຫໍເນາະ ໃບຜັກກະຫ້ຽນຫໍລົງ ກໍມີແມງອັນນີ້ຫັ້ນນະ ຂອງປູກທຳມະດາ ບໍ່ໄດ້ໃສ່ ບໍ່ໄດ້ສີດຍຸງສີດຢາ ພີ່ນ້ອງເອີຍ ມັນກໍຂຶ້ນແບບນີ້ແຫຼະ ນີ້ ແມງໄມ້ຕອມ ສວຍ ນີ້ ບໍ່ໄດ້ເຫິງເດ້ນີ້. ຂ້ອຍໃຫ້ເບິ່ງມື້ກ່ອນຫັ້ນນີ້ ມາເບິ່ງຊຸດນີ້ກໍສ່ຳນີ້ແຫຼະ ຄວາມງາມເພິ່ນນະ ຄວາມງາມເພິ່ນກໍສ່ຳນີ້ແຫຼະ ຊຸດນີ້ຫັ້ນນະ ໂພດສາ ສວນ ບໍ່ມີແນວໃຫ້ເບິ່ງ ຊົມໃຫ້ຂ້ອຍແດ່ເດີ ພີ່ນ້ອງເອີຍ ຊົມໃຫ້ຂ້ອຍແດ່ ເບິ່ງຂ້ອຍແດ່. ໜາວ ໜາວ ບັນຍາກາດໜາວ ໜາວ ລົມ ລົມ ລົມອາອີອາອີເລີຍ. ສຸດຍອດ ສຸດຍອດໜາວເລີຍ ອາກາດແບບນີ້ຫັ້ນ ບໍ່ວ່າຄົນ ບໍ່ວ່າສັດ ບໍ່ວ່າພືດ ຢູ່ເຢັນສະບາຍເລີຍ. ກໍມັນຮ້ອນມັນເອົ້າ ຢູ່ຍາກ ຈັ່ງຊັ້ນແຫຼະ. ເບ້ຍຜັກກາດ ເບ້ຍຜັກສະຫຼັດນີ້ເດ້ ຫຼາຍ ມານີ້ກໍໝູ ໝູ ອຸ້ຍ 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 ເສດຜັກເສດຫຍ້າຖິ້ມໃຫ້ເພິ່ນກິນ ຄວາມພີເພິ່ນ ບາຍ ພີຂະໜາດເລີຍ. ຂີ້ໝູອັນນີ້ຄືບໍ່ເອົາຮຸບໄປໃສ່ຜັກ ຂີ້ໝູໄກ່ສະແຫ້ງ ຮະ ຮຸບໄປໃສ່ຜັກງາມແທ້ໆ ຂີ້ໝູ ນີ້ ມານີ້ກໍສວນຜັກ. ໜາວ. ຍາມແລງ ແດດພໍດີສ່ອງ. ຄືເຫັນລົດມາເລີຍ ຈ່ອຍມານີ້. ເຂົ້າຫ້ອງນ້ຳຫ້ອງນ້ຳແຫ້ງແລ້ວ. ຫຶ? ເຂົ້າຫ້ອງນ້ຳຫ້ອງນ້ຳ ເຂົ້າກິນນ້ຳ. ເພິ່ນຊິກິນເຂົ້າໃຊ່ໄໝ? ຊື້ຂອງກິນມາຄັກແນ່ອີກໄດ໋ ເພິ່ນກໍໄດ້ ມີໝີ່ມີເຝີຄັກແນ່ເດ້ ເພິ່ນເອົາມາ. ນີ້ ອັນນີ້ຂີ້ແກບ ອັນນີ້ຂີ້ແກບຂີ້ງົວ. ຫົດເອົານີ້ເດີ ມະເຂືອອິດເດ້ ມາປູກໄວ້ໃນນີ້ ມະເຂືອອິດໜ່ວຍນ້ອຍໆ ເອົາອອກເຮັດຫຍັງ? ເອົາໃສ່ເລີຍໂລດ ຖືກນ້ຳມັນກໍເປື່ອຍ ຂີ້ດິນກໍລອກກໍແຂງ. ອາຈານນັ້ນ ລົງອີກແລ້ວ ບອກເລກ ວ່າຊິຊື້ ຊື້ ວ່າຊິຊື້ນີ້ ລາວບອກແມວບ້ານລາວກັບຄວາຍ ແມວບ້ານບໍ່ເປັນສີສາດເດັກໃຫ້ກໍໄດ້ ຄວາຍເລີຍຄວາຍອີກ. ເມື່ອກີ້ນີ້ອອກອັນ ແມວບ້ານລາວ ອອກເລກສິງເດ້ ມັນບອກສອງໂຕ. ເອົາເດີ ເອົາເດີ ເລກແມວບ້ານເດີ ມື້ນີ້ວັນດີ ເລກດີມື້ນີ້. ຊື້ເບິ່ງໃຫ້ຫຸ່ນລະ 2000 ແມວບ້ານກັບແມວປ່າ ແມວບ້ານກັບຄວາຍວ່າຕົວເອງຊິຊື້ເລກຊ້າງ. ໂອ້ ຕົວເອງຝັນເຫັນຊ້າງມາຫຼາຍເທື່ອແລ້ວບໍ່ອອກ. ກໍລະບອກບໍ່ຊື້.